ສະບາຍດີເນາະ ກັບມາແກ້ຂໍ້ເລ ກໍແກ້ແລ້ວ ແຕ່ວ່າບໍ່ໄດ້ໄມ້ນຳ ຂໍ້ນີ້ໄມ້ເປັນຂໍ້ 4 ຂໍໃຫ້ຮູ້ຜົນບວກ n ພົດທຳອິດຂອງອັນດັບຈຳນວນໜຶ່ງເນາະ ເທົ່າກັບ ມີຜົນບວກຂອງອັນດັບນີ້ເທົ່າກັບ 4n ກຳລັງ 2 ລົບໃຫ້ 3n ຂໍໃຫ້ຈົ່ງຊອກຫາພົດທີ 2016 ເທົ່າກັບເທົ່າໃດເນາະ. ເອົາມາແກ້ເນາະ ອັນນີ້ບົດແກ້ ຈາກໂຕນີ້ເນາະ ຈາກຜົນບວກ Sn ນີ້ເທົ່າກັບ 4n ກຳລັງ 2 ລົບໃຫ້ 3n ເຮົາຮູ້ວ່າ Sn ນີ້ເທົ່າກັບ A1 ບວກໃຫ້ A2 ບວກ A3 ບວກ A4 ບວກຕໍ່ໆໄປຈົນຮອດ An ແລະ ໂຕນີ້ແມ່ນ Sn ລົບ 1 ເທົ່າກັບ A1 ບວກໃຫ້ A2 ບວກໃຫ້ A3 ບວກ A4 ບວກຕໍ່ໆກັນໄປເນາະ ຈົນຮອດບວກ An ລົບ 1. ໂຕນີ້ມາເປັນສົມຜົນທີ 1 ກໍໄດ້ ມາເປັນສົມຜົນທີ 2 ເອົາສົມຜົນ 1 ລົບໃຫ້ສົມຜົນ 2 ເອົາສົມຜົນ 1 ລົບໃຫ້ສົມຜົນ 2 ເນາະ ໂຕນີ້ມາເປັນສົມຜົນ 1 ແລ້ວກໍສົມຜົນທີ 2 ຈະໄດ້ Sn ລົບໃຫ້ Sn ລົບ 1 ເທົ່າກັບ ໂຕນີ້ຈະລົບກັນເນາະ A1 ລົບ A1 ຈະໝົດໄປ ໝົດໄປ ໂຕນີ້ລົບກັນຈະໝົດໄປເນາະ ໂຕນີ້ກໍໝົດໄປ ຍັງເຫຼືອແຕ່ພົດທີ An ເນາະ ພົດດຽວເນາະ. ນີ້ວ່າພົດທີ An ນີ້ເທົ່າກັບພົດທີ S ຜົນບວກຂອງ Sn ເນາະ ລົບໃຫ້ Sn ລົບ 1 ນີ້ໝາຍເປັນສົມຜົນ ໝາຍເປັນສົມຜົນ ໝາຍເດົາໄວ້ກໍໄດ້. ບາດນີ້ຈາກສົມຜົນເທິງນີ້ເນາະ ເຮົາຈະໄດ້ S ຂອງ n ລົບ 1 ຈາກສົມຜົນໂຕນີ້ເນາະ ຈາກສົມຜົນໝາຍເດົາໂຕນີ້ Sn ລົບ 1 ນີ້ເທົ່າກັບ 4 ໂຕ n ນີ້ເນາະ ເຮົາພົດທີ n ລົບ 1 ຈະໄດ້ n ລົບ 1 ກຳລັງ 2 ມາລົບໃຫ້ 3 ຄູນໃຫ້ n ລົບ 1. ທີນີ້ຄຳນວນໄປເນາະ ເຮົາຄຳນວນໂຕນີ້ຈະຕາມເອກະພົນຄວາມຈິງຈະໄດ້ 4n ກຳລັງ 2 ລົບໃຫ້ 11n ມາບວກໃຫ້ 7 ເນາະ ຊິໄລ່ເບິ່ງນຳກັນ ຖືກຫຼືວ່າບໍ່ຖືກເນາະ ກັບ 17 ເນາະ. ບາດນີ້ພົດທີ An ຂອງເຮົານີ້ເທົ່າກັບ Sn ລົບໃຫ້ Sn ລົບ 1 ແລ້ວນີ້ Sn ນີ້ເນາະ ເຮົາກໍຮູ້ໂຕນີ້ Sn ຂອງເຮົາເນາະ ຄືເທົ່າ 4n ກຳລັງ 2 ລົບ 3n ແລະ S ຂອງ n ລົບ 1 ແມ່ນໂຕນີ້ເນາະ. ແລ້ວບາດນີ້ເອົາໂຕນີ້ມາແທນໃສ່ ຈະໄດ້ເທົ່າກັບ 4n ກຳລັງ 2 ລົບ 3n ມາລົບໃຫ້ 4n ກຳລັງ 2 ລົບໃຫ້ 11n ບວກ 7. 4n ກຳລັງ 2 ລົບໃຫ້ 3n ລົບໃຫ້ 4n ກຳລັງ 2 ບວກຄູນລົບເຂົ້ານະ ມັນຈະໄດ້ 11n ລົບ 7. 4n ກຳລັງ 2 ລົບໃຫ້ 4n ກຳລັງ 2 ຈະໝົດໄປເນາະ ແລ້ວກໍລົບ 3n ບວກ 11n ຈະຍັງເຫຼືອ 8n ມາລົບໃຫ້ 7 ຕົວນີ້ເປັນ an. ເມື່ອວ່າເຮົາແທນ a ຂອງ 2016 ໃສ່ ຈະໄດ້ 8 ມາຄູນໃຫ້ 2016 ມາລົບໃຫ້ 7 ເທົ່າກັບ 8 48 8 1 8 12 2 8 16 ມາລົບໃຫ້ 7 ເທົ່າກັບ 16121 ວ່າພົດທີ່ a ພົດທີ່ 2016 ເນາະ ເທົ່າກັບເທົ່ານີ້.